ຖາມວ່າຕອນນີ້ຢາກໄດ້ແຮງແທ້ບໍ່? ຢາກໄດ້ຄົນຊ່ອຍເຮັດວຽກ. ຖາມວ່າ ກະຢາກໄດ້ຄົນຊ່ອຍເຮັດວຽກ. ເພາະວ່າຍາມໄຮ່ຍາມນາ. ຝາກກົດຕິດຕາມຊ່ອງໃໝ່ນ້ອງຝົນພາເລາະພາທ່ຽວດ້ວຍນະຄະ FC ບ່າວເດດນະຄອນພະນົມ. ສຸຂີໝັ່ນສະເໝີໝັ່ນຄືເກົ່າ, ຄວາມທຸກຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ຢ່ານອນຕື່ນສາຍ, ຢ່າອາຍທຳກິນ, ຢ່າໝິ່ນເງິນນ້ອຍ, ຢ່າຄອຍວາສະໜາ. ນີ້ຄືຄາຖາເສດຖີນະຄັບພີ່ນ້ອງ, ໃຫ້ຈົດຈຳກັນໄວ້. ຖ້າເຮັດໄດ້ກະຊິເກັບກອບເກັບກຳເງິນໄດ້ ສ້າງຄອບຄົວເປັນມະຫາເສດຖີໄດ້ນະຄັບຜົມ. ສຸກສະບາຍດີ. ສະບາຍດີ. ສະບາຍດີໄປທາງ FC ທົ່ວໂລກນະຄັບຜົມ. ມື້ນີ້ມາພົບພໍ້ກັບນ້ອງຝົນນະຄັບຜົມ ຊ່ອງເພິ່ນນະຄັບຜົມ ຮັບຊົມທຸກ 18 ນາລິກາ ຫຼືວ່າ 6 ໂມງແລງ ຕອນເຊົ້າໆນະຄັບຜົມ ຊ່ອງບ່າວເດດນະຄອນພະນົມນະຄັບຜົມ 9 ໂມງນະຄັບ. ຮອດຕອນແລງກະຂ້າມໄປເບິ່ງຊ່ອງນ້ອງຝົນນະຄັບຜົມ ກະຢູ່ນຳກັນນີ້ແຫຼະ. ເຮັດເປັນສອງລາຍການ ເພາະວ່າທ່ານຜູ້ຊົມ FC ຖາມ ຢາກໃຫ້ລົງສອງເວລາ ເພິ່ນເບິ່ງບໍ່ຈຸໃຈ ກະເລີຍຊິອັບເດດສະຖານະການນ້ອງຝົນໄປແນວນີ້ ບ່າວເດດກະອີກ ຄ້າຍໆກັນນະຄັບພີ່ນ້ອງ. ສະຫວັດດີໄປທາງເອເຊຍ ຢູໂຣບ ອາເມລິກາ ອອສເຕຣເລຍນະຄັບຜົມ ໄຕ້ຫວອກ ໄຕ້ຫວັນ ເຢຍລະມັນ ອິດສະຣາເອວນະຄັບຜົມ ຍີ່ປຸ່ນນະຄັບຜົມ ຫຼືວ່າທາງໄທ ທຸກໆຄົນ ທຸກໆນາມເດີພີ່ນ້ອງເດີ ທີ່ກ່າວມາທັງໝົດ ເລີບໍ່ໝົດນະຄັບຜົມ. ເອົາ ມື້ນີ້ເຮົາຊິມາອັບເດດສະຖານະການຈາກເມື່ອວານນີ້ນະຄັບຜົມ. ເຮົາລົງຄລິບໄປ ອ້າຍໃໝ່ໂທມາແລ້ວ ເນາະ ນ້ອງແພ ແລ້ວກະມາຄຸຍປັບຄວາມເຂົ້າໃຈກັນນະຄັບຜົມ. ສະຫຼຸບແລ້ວກະເປັນແນວໃດກະ ເຮົາຈະມາຄຸຍກັນມື້ນີ້ນະຄັບ. ແລ້ວກະມີຂ່າວວ່າບ່າວດອຍເລີ່ມແຊັດມາ ແມ່ນ ເນາະ ແລ້ວເຮົາຈະຄຸຍ ຕິດຕາມໄວ້ພີ່ນ້ອງ. ຢ່າລືມຝາກກົດຕິດຕາມຊ່ອງນ້ອງຝົນນະຄັບຜົມ ໃຫ້ມັນຮອດລ້ານຊັບສະໄຄບໄວໆເດີ. ເອົາ ຝາກຮັກຝາກແພງແດ່ເດີ FC ກະ ນ້ອງຝົນກໍເວົ້າດັງໜ້ອຍໜຶ່ງ ໄມໄກ. ເຮົາຊິຖາມນ້ອງແພເນາະ ຫຼັງຈາກທີ່ໄດ້ໂທຫາອ້າຍໃໝ່ ກະຮູ້ສຶກເປັນຈັ່ງໃດ ທີ່ລາວໂທມາປັບຄວາມເຂົ້າໃຈກັນ? ກະບໍ່ໄດ້ ດີບໍ່? ກະດີ ບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ອີ່ຫຍັງກັນ ເປັນນ້ອງຮັກ ເປັນນ້ອງຮັກກັນ. ນັບຖືເປັນອ້າຍເປັນນ້ອງ. ບັດນີ້ກະ ນ້ອງແພຕອນນີ້ກະຍັງວ່າຍັງ ສະຖານະຕອນນີ້ຄືຍັງ ຍັງໂສດ. ຍັງບໍ່ໄດ້ມີໃຜ. ເພາະວ່າເລື່ອງເກົ່າ ຄວາມເກົ່າຄວາມຫຼັງກະໜ້າຈະຈົບໄປແລ້ວລະ ເພາະວ່າອອກຄລິບມາແຕ່ລະຄລິບ ຍັງບໍ່ໄດ້ຖືວ່າເລືອກໃຜ ຍັງບໍ່ໄດ້ມັກໃຜ. ແມ່ນ ເພາະວ່າຄລິບເກົ່າກະຍັງບໍ່ໄດ້ເລືອກ. ແມ່ນ ຜູ້ບ່າວທີ່ມາຫາກະຍັງບໍ່ໄດ້ເລືອກ ຍັງບໍ່ໄດ້ເລືອກໃຜ ແຕ່ພຽງແຕ່ວ່າເໝືອນແບບ ແບບຄຸຍນະ FC ເຂົ້າມາຫຼິ້ນນຳກະຄຸຍກະເວົ້ານຳ. ຕອນນີ້ຍັງ ເພາະວ່າຫາເລືອກ ຍັງບໍ່ໄດ້ເລືອກ. ລໍຖ້າຢູ່ບໍ່? ລໍຖ້າຢູ່ ຄົນຮູ້ໃຈ ເວົ້ານຳແມ່ ຍັງລໍຖ້າຄົນຮູ້ໃຈຢູ່. ໃຜຊິມາເອົາໃຈເຮົາເນາະ. ແມ່ນ ແລະຊິມີອີກເລື່ອງໜຶ່ງທີ່ໄດ້ຂ່າວວ່າບ່າວດອຍທັກມາບໍ? ແມ່ນ ທັກມາມື້ໃດ? ທັກມາມື້ວານນີ້ ມື້ວານນີ້ ວັນທີ 8 ແມ່ນບໍ່? ແມ່ນ 8 ມີຢູ່ຫຼັກຖານ. ຮູ້ສຶກແປກໃຈຢູ່ບໍ່? ແປກ ລົງປົກກະ ແບບວ່າປົກກະຕິກະ ກ່ອນລົງຄລິບນີ້ບໍ່ມີ. ກ່ອນລົງຄລິບນີ້ບໍ່ມີ ບາດລົງຄລິບແລ້ວພັດເຫັນທັກມາ. ໂອ້ ລາວທັກມາຈັກໂມງ? ຈຳບໍ່ໄດ້ ເບິ່ງກ່ອນ ມີຢູ່ຂໍ້ຄວາມ ລາວແຊັດມາມື້ວານນີ້ຕອນແລງ ແລ້ວກະແຊັດມາອີກມື້ເຊົ້ານີ້ 10 ໂມງ. ແຊັດມາເທື່ອແລກນະ ແຊັດມາວ່າແນວໃດ? ແຊັດມາວ່າເຮັດຫຍັງຢູ່? ອ້າຍບໍ່ໄດ້ຫາຍໄປໃສເດີ ໂທລະສັບອ້າຍພັງ ກັບອ້າຍເຮັດງານ ລາວວ່າ. ເຮັດງານ ໂທລະສັບພັງ. ແມ່ນ ໂທລະສັບພັງ ລາວວ່າ. ລາວວ່າໂທລະສັບກະແບບວ່າ ລາວກໍຊິຢາກຄຸຍຕໍ່ມັ້ງເນາະ. ກະແບບວ່າ ກໍແບບ ກໍບໍ່ໄດ້ພັງ ແບບພັງອີ່ຫຼີ ກະແບບວ່າມັນດັບ ຫຼືເປີດດັບ ເປີດດັບ ຈັ່ງຊີ້ນະ. ລາວເວົ້າບໍ? ດັບໆ ແມ່ນ. ແຕ່ຍັງບໍ່ໄດ້ໂທຫາກັນ. ແມ່ນ ແຕ່ແຊັດມາ ບໍ? ເລີຍລາວວ່າມັນຕັດ ແລ້ວກະມັນດັບ ໆ ມັນຕິດໆດັບໆ ຫຼິ້ນບໍ່ຄ່ອຍໄດ້ ລາວວ່າ. ລາວກໍງຽບໄປຫຼາຍອາທິດເນາະ. ແມ່ນ ຕັ້ງແຕ່ໄປສົ່ງນ້ອງອົນ ແລ້ວກໍມີປ້າ ມີນ້າລາວ 10 ມື້ບໍ? ມີນ້າລາວໂທມາຫັ້ນແຫຼະ ແລ້ວກໍງຽບໄປເລີຍ ປະມານນັ້ນແຫຼະ. ງຽບໄປຫຼາຍອາທິດເຕີບ. ແຕ່ທີ່ຈິງຕ້ອງແຊັດບອກນະ. ເປັນນຳເຮົາລົງຄລິບໄປບໍ່? ກໍ ຫຼັງຈາກລົງຄລິບທີ່ວ່າລາວງຽບລາວຫຍັງໄປຫັ້ນ ກໍຊິມີຄົນສະກິດບອກຫັ້ນລະບໍ? ແມ່ນ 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 ຮູ້ສຶກແນວໃດ ເຫິງໆຈະມາແຊັດບາດນີ້? ເອົ້າ ກະແບບ ນານໆຈັ່ງແຊັດ. ຢ່າລືມນະ ຄລິບເກົ່າທີ່ເຈົ້າເວົ້າວ່າ ຖ້າສົມມຸດວ່າເຂົາຕິດຕໍ່ມາ ເຂົາທັກມານີ້ຫັ້ນ ນ້ອງຊິຄຸຍກັບເຂົາບໍ່? ກະຄຸຍປົກກະຕິຫັ້ນແຫຼະ ແຕ່ກະຄ່າໃຫ້ເລືອກແບບວ່າອັນນັ້ນກະ ເຮົາຍັງບໍ່ໝັ້ນໃຈ ຍັງບໍ່ໄດ້ເລືອກ ຍັງບໍ່ໝັ້ນໃຈປານໃດຫັ້ນນະ. ແຕ່ຄຸຍ ຮູ້ສຶກແບບໃດທີ່ລາວທັກມາ? ກະຮູ້ສຶກກະດີ ຖ້າລາວທັກມາ. ເພາະວ່າເຈົ້າເຄີຍເວົ້າວ່າ ຖ້າສົມມຸດວ່າສອງຄົນເນາະ ອ້າຍໄໝກັບອ້າຍດອຍ ຖ້າສົມມຸດວ່າເຂົາທັກມາ ຈ້ະ ຈາກທີ່ເຂົາງຽບໄປ ເຂົາທັກມານີ້ ນ້ອງຍັງຊິຄຸຍນຳເຂົາບໍ່ ຫຼືວ່າຊິບໍ່ຄຸຍຫັ້ນນະ? ກະຄຸຍ ຖ້າເພິ່ນທັກມາກະຄຸຍ. ກະ ຈັກຊິສະຖານະໃດ ຈັກຊິສະຖານະໃດ ກະຄຸຍເບິ່ງກ່ອນຫັ້ນນະ. ຈັກເຂົາຊິຄິດກັບເຮົາເນາະ. ແມ່ນ ຈັກເຂົາຊິຄິດກັບເຮົາແບບໃດຫັ້ນນະ. ຍັງບໍ່ໝັ້ນໃຈ ຍັງບໍ່ໝັ້ນໃຈ. ເຮົາຍັງບໍ່ຖືວ່າເປັນແຟນ. ແມ່ນ ກະຄືແບບວ່າ ອັນນັ້ນແຫຼະ ກະຕອນນັ້ນກະຄຸຍກັນດີໆຢູ່ ບາດແລຫຼັງຈາກອັນນັ້ນກະຫາຍ ງຽບຫາຍໄປເລີຍ ຫາກະຈັ່ງມາທັກ. ບໍ່ເຊື່ອໝັ້ນ ບໍ່ເຊື່ອໝັ້ນປານໃດ. ລາວທັກມາຈັກມື້ແຫຼະ? ມື້ວານນີ້ຕອນແລງກັບມື້ນີ້ຕອນ 10 ໂມງ. ແມ່ນ. ນັບໄປຈາກຊ່ວງນ້ອງອົນນີ້ຈັກມື້? ໂອ້ ຫຼາຍແຫຼະ ເປັນທິດ. ເປັນທິດ 10 ມື້. 10 ມື້ບໍ? 10 ມື້ກວ່າ. ເອົາເລີຍ ເວົ້າທ່ານຜູ້ຊົມ. ຖ້າເປັນທ່ານຜູ້ຊົມຊິຮູ້ສຶກແນວໃດ? ເອົາເນາະ. ແມ່ນ ຖ້າເປັນທ່ານຜູ້ຊົມຊິຮູ້ສຶກແນວໃດ ແບບ ຊິໃຫ້ເຮົາວ່າເປັນຖານະໃດ? ຊິໃຫ້ເຮົາອັນ ເປັນສະຖານະໃດ? ເພາະວ່າລາວກະແບບວ່າ ຫຼັງຈາກທີ່ອັນລົງຄລິບນີ້ລາວຈັ່ງທັກມາ. ຕອນບໍ່ໄດ້ລົງຄລິບກະບໍ່ໄດ້ເຫັນທັກອີ່ຫຍັງ. ບໍ່ຮູ້ລາວຄິດແນວໃດຢູ່ດຽວນີ້ ເນາະ. ແມ່ນ. ແຕ່ລາວກະທັກມາຖາມຫ່ວງຖາມໃຍກັນຄືເກົ່າ. ແມ່ນ ລາວກະດີ ແຕ່ຍັງບໍ່ໄດ້ໂທຫາກັນເນາະ. ຍັງບໍ່ໄດ້ໂທຫາກັນ. ກະນ້ອງກະຍັງເປີດອົກເປີດໃຈ. ຈ້າ ຍັງເປີດໃຈຢູ່. ແຕ່ຍັງບໍ່ໄດ້ເລືອກ. ກະຍັງບໍ່ໄດ້ເລືອກໃຜ ກະຄຸຍເບິ່ງກ່ອນຫັ້ນນະ. ກະບໍ່ໄດ້ແມ່ນວ່າເລືອກຫຼາຍໃດ ເຮົາກະຢາກຮູ້ໃຈ ຢາກໄດ້ຄົນແບບ ຢາກໄດ້ຄົນທີ່ແບບຈິງໃຈຫັ້ນນະກັບເຮົາ. ຮັກແພງ ຮັກແພງເຮົາແທ້ໆ ບໍ່ແມ່ນວ່າແຄ່ມາຄຸຍແບບຜ່ານໆ ແລ້ວກະໄປຫັ້ນນະ. ແມ່ນຄວາມເນາະ. ຢາກເອົາໃຈທຸກວັນທຸກເວລາ. ບາງຄົນເຂົາກະເວົ້າວ່ານ້ອງນີ້ເລືອກຫຼາຍ ເລືອກຫຼາຍຫຼືບໍ່ເຫຼືອໃຜ ບາງຄົນກະເວົ້າ. ເອົາ ຫາເຈີ ມັນຕ້ອງເລືອກເດ້ເນາະ. ແມ່ນຈ້າ ຕ້ອງເລືອກ. ບາງຄົນກະເວົ້າວ່ານ້ອງເລືອກຫຼາຍ. ກະບໍ່ໄດ້ເລືອກຫຼາຍ ເພາະເຮົາກະຕ້ອງໃຊ້ເວລາເນາະ ບໍ່ແມ່ນວ່າຊິເອົາອັນຕາມໃຈ FC ຫັ້ນນະ. ແມ່ນວ່າຊິແບບເອົາຄົນນີ້ ເອົາຄົນນີ້ ແບບເຮົາກະບໍ່ຮູ້ວ່ານິໄສເຂົາເປັນແນວໃດ ແບບຈັກຂີ້ເຫຼົ້າ ຈັກຂີ້ເມົາຫັ້ນນະ. ຖ້າເອົາໄປແລ້ວ ແມ່ນ ຖ້າເອົາໄປແລ້ວກະບໍ່ຮູ້ວ່າເຂົາຊິເປັນແນວໃດ ຊິເຮັດແນວໃດ. ອາທິດສອງອາທິດໃຫ້ເອົາກັນເລີຍ ຫຼືວ່າໃຫ້ຕົກລົງວ່າຊິຄົບຜູ້ນີ້ ຜູ້ອື່ນກະບໍ່ໄດ້ເຂົ້າມາແຫຼະ. ແມ່ນ ເຮົາກະຕ້ອງໃຊ້ເວລານີ້ ແບບ ສົມມຸດວ່າເອົາປຸບ ໄປເຈີຂີ້ເມົາເຮັດໃດ? ມັນກະບໍ່ແມ່ນວ່ານ້ອງເຂົາເລືອກຫຼາຍດອກ ຄົນເຮົາກະມີສິດເລືອກ ຜູ້ຊາຍກະເລືອກ ຜູ້ຊາຍກະເລືອກ. ຂໍເວລາ ຂໍເວລາແບບເບິ່ງໃຈອັນ ຢາກໃຫ້ຜູ້ຊາຍດີໆ ຢາກໃຫ້ຜູ້ຊາຍດີໆ ອັນ ຢາກໃຫ້ຜູ້ຊາຍດີໆເຂົ້າມາໃນຊີວິດນ້ອງຫັ້ນນະ. ບໍ່ແມ່ນວ່າແບບວ່າ ແຄ່ແບບວ່າຄຸຍແລ້ວກະຄົບປຸບປັບ ເອົາ ເຂົ້າໃຈວ່າພີ່ນ້ອງ FC ເຊຍຜູ້ໜຶ່ງຜູ້ໃດ ບອກເພິ່ນ. FC ເຂົາກະເຊຍໃຫ້ນ້ອງ ໃຫ້ໄດ້ກັບຜູ້ນັ້ນ ຜູ້ໃດຜູ້ໜຶ່ງ ຢາກໃຫ້ໄດ້ກັບຜູ້ນີ້ ໃຫ້ເຫັນໃຈນ້ອງ ເອົາສັກທີສະເຖີດ ຈັ່ງຊີ້ນະ. FC ກະດີ FC ກະເຫັນໃຈນ້ອງແດ່ ເພາະນ້ອງກະ ອັນນີ້ແຄ່ເດືອນດຽວໄດ໋ເນາະ. ແມ່ນຈ້ະ ວ່າຄືແບບນີ້ແຫຼະ ແບບວ່າ ມີ FC ເວົ້າມາວ່າ ເລືອກປານເຈົ້າຂອງງາມ ເຈົ້າຂອງງາມຫຼາຍເນາະ ເລືອກປານເຈົ້າຂອງງາມ ເປັນເຮົາ ເຮົາກະບໍ່ເອົາ. ມີຄົນໜຶ່ງຄອມເມັນມາ ນ້ອງກະບໍ່ງາມ. ຂໍໂທດເດີ ນ້ອງກະບໍ່ໄດ້ງາມອີ່ຫຼີ ອາດຊິບໍ່ຖືກໃຈເຈົ້າ ກະບໍ່ເປັນຫຍັງ. ຂໍປະທານອະໄພເດີ ຂໍປະທານອະໄພເດີ. ຄັ້ງແລກໃນຊີວິດເນາະ. ຄັ້ງແລກໃນຊີວິດ. ມັນບໍ່ງາມໃນໃຈເຈົ້າກະບໍ່ເປັນຫຍັງ. ມັນບໍ່ງາມ ສຳລັບຄົນໜຶ່ງເນາະ ມີຢູ່ຄອມເມັນໜຶ່ງ. ບໍ່ເປັນຫຍັງ ຂອບໃຈເດີ ທີ່ເວົ້າລາວບໍ່ງາມກະຂອບໃຈຄັບຜົມ. ເລືອກປານເຈົ້າຂອງເປັນດາລາວ່າຊັ້ນ. ແມ່ນ ວ່າເຈົ້າຂອງເປັນດາລາ. ນ້ອງກະເຫັນວ່າທຸກ ເຫັນວ່າຈົນ ກະເພິ່ນກະຢາກໄດ້ຄົນທີ່ດີເຂົ້າມາໃນຊີວິດ. ແມ່ນ ແມ່ນ. ບ້ານເພິ່ນຈົນ ແຕ່ວ່າເພິ່ນກະຢາກໄດ້ຖານະທີ່ມັນສູງຂຶ້ນ. ລູກໃຜຊິບໍ່ຢາກໄດ້ລູກເຂີຍລວຍ. ບໍ່ແມ່ນວ່າເອົາໄປແລ້ວຖານະຊິຈົມລົງ ຈົມລົງ. ແມ່ນ ລາວກະຢາກໄດ້ຄົນມີ ເອົາຖານະໃຫ້ມັນສູງຂຶ້ນ ເພິ່ນກະ ຫຼືວ່າເອົາຄົນຈົນຄືກັນກະໄດ້ ແຕ່ຄົນຂະຫຍັນ ໄດ້ ແຕ່ຄັນນີ້ເປັນຄົນດີ ຄົນທີ່ແບບ ຜູ້ທີ່ເວົ້າເພິ່ນບໍ່ງາມກະ ແມ່ນ ທີ່ຄົນລວຍກະ ຢາກໄດ້ຄົນທີ່ແບບຮັກແພງເຮົາ ຮັກແພງພໍ່ແມ່ນ້ອງເຮົາອີ່ຫຍັງຫັ້ນນະ. ບໍ່ແມ່ນວ່າແຄ່ລວຍແລ້ວແບບຮັກແຕ່ເຮົາຜູ້ດຽວນະ ແບບໄປກຽດຊັງພໍ່ແມ່ເຮົາ. ອັນນີ້ຂໍຖາມເລື່ອງຄ່າດອງ ມີ FC ຖາມມາວ່າ ເວົ້າວ່າຄ່າດອງ 200,000 ເອົາຄົນໄທດີກວ່າ. ທີ່ຈິງຄ່າດອງນະຍັງບໍ່ໄດ້ຄຸຍກັນເລີຍເດີ ວ່າຈັກແສນ ເພາະທາງພຸ້ນ ທາງພຸ້ນເຂົາຍັງ ບໍ່ໄດ້ຕໍ່ເລີຍ ຍັງບໍ່ໄດ້ໂທມາຖາມວ່າຄ່າດອງນ້ອງແພເທົ່າໃດ. ແຄ່ເຂົາເວົ້າວ່າ ຄ່າດອງປະມານທາງບ້ານທາງລາວນະ ເຂົາແຕ່ງປະມານສ່ຳໃດ. ລາວແຄ່ເວົ້າສ່ຳນີ້ ແມ່ເຖົ້າກັບ ແມ່ເຖົ້າອັນ ນ້າຂອງບ່າວດອຍ ນ້າບ່າວດອຍໂທມາຫາແມ່ເຖົ້າອີກຄົນໜຶ່ງ. ມັນບໍ່ແມ່ນວ່ານ້ອງແພຕັດສິນໃຈເວົ້າວ່າຄ່າດອງ 200,000 ມັນບໍ່ແມ່ນ ຍັງບໍ່ໄດ້ເວົ້າຄ່າດອງກັນເລີຍ. ຫາມາແລ້ວຖືກໃຈຕໍ່ລອງກັນ ກໍຍັງບໍ່ໄດ້ເຄີຍຕໍ່ເດ້ ຍັງບໍ່ໄດ້ຕໍ່ ບໍ່ໄດ້ຫຍັງອັນນີ້ນະເນາະ. ແມ່ນ ແມ່ນ ອັນນີ້ເວົ້າເຖິງເທົ່ານີ້ແລ້ວ ອັນນີ້ເວົ້າເຖິງຄລິບເກົ່າທີ່ນ້ອງດອຍເພິ່ນງຽບໄປ. ຄັບ ເຂົາເວົ້າວ່າສົງໄສໄດ້ຍິນຄ່າດອງງຽບໄປ ກໍເລີຍ ຕອບຄອມເມັນ ກໍເລີຍແບບ ເຂົາເລີຍບໍ່ຢາກເອົາ. ນັ້ນແຫຼະ ກໍເລີຍໃຫ້ເວົ້າໃຫ້ FC ຟັງທັງຫຼາຍເນາະ. ບາດນີ້ກໍເລີຍຂໍເວົ້າຊະວ່າ ຍັງບໍ່ໄດ້ມີເວົ້າເລື່ອງຄ່າດອງກັນເລີຍ ແຕ່ວ່າຖ້າຮັກແພງກັນອີ່ຫຼີກະ ໃຫ້ມາລົມມາຄຸຍກັບພໍ່ແມ່ເພິ່ນ. ແມ່ນ ຊິເອົາກັນອີ່ຫຼີຈັ່ງມາເວົ້າ. ອັນນີ້ກໍເວົ້າເຖິງ FC ເພິ່ນທີ່ຍັງບໍ່ເຂົ້າໃຈ ແຕ່ສຳລັບຄົນທີ່ເຂົ້າໃຈ ເຂົ້າໃຈແລ້ວກະຂອບໃຈທີ່ເຂົ້າໃຈນ້ອງເນາະ. ຈ້າ ວ່າທີ່ມາເປັນ ດຽວ ມາ ດຽວຂໍ ເປັນແບບໃດ ເບົາເດັກກະຄັນແຂ້ວໜ້ອຍໜຶ່ງ ມັນມີຄອມເມັນນັ້ນແຫຼະທີ່ວ່ານ້ອງແພບໍ່ງາມນະ ເພິ່ນເວົ້າບໍ່ງາມ ບ້ານນອກບ້ານນາແບບນີ້. ເພິ່ນເວົ້າ ເພິ່ນເປັນຄົນລາວນຳກັນ ບ່າວເດດເວົ້າ ຄົນລາວນຳກັນຢ່າໄປຢຽດກັນແບບນັ້ນ ລາວບໍ່ຈັກວ່າຢຽດໄດ໋ນະ. ທີ່ຈິງເວົ້າຄົນອື່ນບໍ່ງາມ ຫຼືວ່າເວົ້າດຳນະ ມັນຢຽດ ເຂົ້າໃຈບໍ່? ແມ່ນ ຝາກເຖິງ FC ຜູ້ນັ້ນຜູ້ດຽວນະຄັບຜົມ. ເພິ່ນອາດຊິເປັນຢູທູບນຳກັນບໍ່ ຫຼືໃດເນາະ ອັນນັ້ນແຫຼະຢຽດ ທ້ວງຄົນອື່ນຂີ້ຫຼົງຂີ້ຫຼາຍນະ ມື້ນີ້ຊິບໍ່ໃຫ້ຕອບຄອມເມັນ ຫຼືວ່າບໍ່ໃຫ້ຫຍັງນີ້ບໍ່ໄດ້ນະຄັບຜົມ ແບບນັ້ນ. ແມ່ນ ໃຫ້ກຽດກັນ ເວົ້າວ່າ ແຮ່ງເປັນຄົນລາວນຳກັນ ແຮ່ງເຕັກຕ້ອງໃຫ້ກຽດນະຄັບຜົມ ບໍ່ວ່າຄົນໄທຄົນລາວ. ນ້ອງແພນີ້ໜ້າເລືອດ ທັງໆທີ່ຍັງບໍ່ໄດ້ມາຄຸຍຕົກລົງກັນຄ່າດອງ ຈັກຕໍ່ລອງກັນລາຄາກັນບໍ່. ເຊຍໃຜກໍເຊຍສຸດລິ້ມຖິ້ມປະຕູ ຈັກຮູ້ຈັກນິໄສເຂົາບໍ່ ຄົນນັ້ນຄົນນີ້ ເປັນຄົນຂີ້ເຫຼົ້າເມົາຢາບໍ່ ແນວນັ້ນແນວນີ້ ແຄ່ເຫັນໃນຄລິບນີ້ກໍຢ່າພາວທຸ່ມໝົດໃຈນະຄັບຜົມ ເຊຍແບບເຊຍທຳມະດາເດີ. ອັນນີ້ຂໍເຕືອນຄົນນັ້ນຄົນດຽວນະຄັບຜົມພີ່ນ້ອງ. ແມ່ນ ບໍ່ແມ່ນວ່າແມ່ນຫຍັງກໍດີໄປໝົດ ຜູ້ນະຜູ້ນີ້ ແບບນັ້ນ. ອັນຕາພີ່ນ້ອງເຮົາແທ້ໆ ພີ່ນ້ອງຍັງຂ້າກັນ. ອັນນີ້ເວົ້າໃນຄວາມເປັນຈິງ ບໍ່ແມ່ນໂລກສວຍນະຄັບພີ່ນ້ອງ. ພີ່ນ້ອງນຳກັນແທ້ໆ ແຍ່ງສົມບັດກັນຍັງຂ້າກັນ. ເຂົ້າໃຈບໍ່ພີ່ນ້ອງ? ອັນນີ້ໃຫ້ເຂົ້າໃຈກັນຕົງກັນເນາະ. ຄິດມອງລອບໆຂ້າງ ລອບເຮືອນເຮົາເນາະ ວ່າຄົນມັນເປັນປະເພດໃດນະຄັບຜົມ. ຢ່າໄປເວົ້າໃສ່ກັນອອກໜ້າອອກສື່ນະຄັບພີ່ນ້ອງ. ໃຫ້ແບບວາງກັກໄວ້ເຊຈັກ 50-50 ຖ້າເຕືອນກັນ ຫຼືວ່າເຊຍກັນກໍດີ ຢ່າສຸດລິ້ມຖິ້ມປະຕູນະຄັບ. ເອົາ ຂອບອົກຂອບໃຈ ເວົ້າເຕືອນກັນແຄ່ນີ້ເນາະ. ເອົາ ນັ້ນແຫຼະ ເພິ່ນກະເວົ້າເຖິງນ້ອງແພເນາະ ແຕ່ບາງຄົນກໍໃຫ້ກຳລັງໃຈ ໃຫ້ກຳລັງໃຈທ່ອງຫຼາຍ. ທ່ອງຫຼາຍ. ກໍມີສ່ວນໜ້ອຍທີ່ແບບເວົ້າວ່າເຮົາບໍ່ງາມ ກໍມີສ່ວນໜ້ອຍ ກໍບໍ່ເປັນຫຍັງ ຢ່າໄປຖືສາຄັບຜົມ. ໃຫ້ເມຍເພິ່ນງາມຜູ້ດຽວກໍບໍ່ເປັນຫຍັງ. ຄ່າດອງນີ້ບໍ່ໄດ້ກ່ຽວກັບຄວາມງາມໃດ໋ພີ່ນ້ອງເອີຍ. ຄົນໄທແບບແຫຼ່ໆດຳໆ ແນວນັ້ນນີ້ ຄ່າດອງຝຣັ່ງເພິ່ນ ຜູ້ແຕ່ງຫຼາຍກໍມີ ຜູ້ບໍ່ແຕ່ງກໍມີ ມັນກໍເປັນທຳມະດາ ແມ່ນບໍ່ພີ່ນ້ອງ? ແມ່ນ. ຜູ້ຢາກໄດ້ ແມ່ນໃຜຊິບໍ່ຢາກໄດ້ໃຫ້ລູກສາວຕົວເອງໄດ້ຄ່າດອງຫຼາຍໆ? ບ່າວເດດຢາກໄດ້ຈັກ 50 ລ້ານພຸ້ນ. ຖ້າບໍ່ໄດ້ກໍບໍ່ເປັນຫຍັງຫັ້ນນະ. ຄວາມຢາກໄດ້ມັນມີຄົນນະ ຄວາມຢາກທຸກຄົນ ຄົນເຮົາກໍຢູ່ໄດ້ດ້ວຍຄວາມຢາກນີ້ແຫຼະພີ່ນ້ອງເອີຍ. ຢາກຮັ່ງຢາກມີ ຢາກຮັ່ງຢາກມີ ຢາກຖືກເລກລອດຕະລີລາງວັນທີໜຶ່ງ. ບ່າວເດດເວົ້າຖືກບໍ່? ຖ້າບໍ່ມີຄວາມຢາກ ເຮົາກໍສ່ຳຄົນຕາຍຫັ້ນແຫຼະ. ແມ່ນ ໄປບວດຢູ່ວັດ ບວດຢູ່ວັດກໍຍັງມີຄວາມຢາກ ຢາກສ້າງຫັ້ນສ້າງນີ້ ສ້າງກຸຕິ ສ້າງສາລາ ຄັບຜົມ. ແມ່ນບໍ່? ຖ້າເວົ້າຜິດກໍຂໍອະໄພ ຖ້າເວົ້າຖືກກໍສະໜັບສະໜູນກັນນະຄັບພີ່ນ້ອງ. ເອົ້າ ນີ້ແຫຼະ ເອົາມາໂຕ້ແຍ້ງກັນນະຄັບຜົມ ເວົ້າໃຫ້ກັນໃຫ້ເຂົາຟັງ ຄຸຍນົວຫົວມ່ວນນີ້ແຫຼະ. ແມ່ນ ເປັນອ້າຍນ້ອງ ເປັນຮັກກັນ. ກະທັງສອງຝ່າຍກະຍັງປັບຄວາມເຂົ້າໃຈກັນໄດ້ດີ. ແມ່ນ. ແຕ່ສຳລັບ ອ້າຍໃໝ່ລາວວ່າແນວໃດ? ອ້າຍໃໝ່ລາວວ່າເປັນພີ່ນ້ອງກັນ. ໃຫ້ FC ເຂົ້າໃຈ ໃຫ້ FC ເຂົ້າໃຈ ບໍ່ໄດ້ຊັງກັນ ບໍ່ໄດ້ຊັງ ມາຫາຢູ່ມາຫາຢາມກັນໄດ້. ແມ່ນ ລາວວ່າຍັງຊິມາຢູ່ ລາວວ່າຍັງຊິມາຢາມຢູ່. ຢາມກັນກໍຮັກແພງກັນເດີຫຼ້າເດີ. ຈ້າ. ກະລາວບໍ່ຖືກກັບຜູ້ນີ້ ກະມີຜູ້ຖືກກັບລາວ ບໍ່ເປັນຫຍັງ ຜູ້ທີ່ຮັບກັນໄດ້. ແມ່ນ ເຄມີມັນຕົງກັນ ລາວກໍຍັງຮັກ ເປັນນ້ອງ ລາວເວົ້ານະ. ເຄມີຕົງກັນໄດ້ຈັ່ງໃດກັນນະ. ຮັກເປັນນ້ອງ ຖ້າບໍ່ໄດ້ເປັນແຟນກໍທຳແທນໄມ່ໄດ້. ແລ້ວກໍມີອັນຂ່າວ ມີຂ່າວໃຫ້ຟັງ ກໍຄືວ່ານ້ອງດອຍນີ້ແຫຼະ ເພິ່ນທັກມາ ເຮົາກໍບໍ່ຮູ້ວ່າເພິ່ນຄິດແນວໃດຢູ່. ແມ່ນ ຫາໃໝ່ຍັງບໍ່ຮອດ. ບໍ່ຮູ້ວ່າເພິ່ນຄິດແນວໃດຢູ່. ຕິດໃໝ່ລະ ນັ້ນແຫຼະ. ແຕ່ວ່າຄວາມຮູ້ສຶກເປັນຈັ່ງໃດ ເພິ່ນທັກມາ? ກະດີໃຈ ກະເບິ່ງນີ້ແຫຼະ ເພິ່ນຊິເຮັດແນວໃດຕໍ່ ເພິ່ນຊິຄຸຍ ເພິ່ນຊິຖາມແນວໃດຕໍ່ນະ. ກະເບິ່ງສະຖານະການເພິ່ນຢູ່. ເຮົາກະບໍ່ຮູ້ເນາະ. ກະບໍ່ຮູ້ວ່າຄົນຊິເຂົ້າມາແບບໃດ. ຄົນຊິເຂົ້າມາແບບໃດ ເພາະວ່າເຮົາກະບໍ່ງາມ ຂີ້ຮ້າຍ. ບ້ານເຮືອນຊານກະຍາກຈົນ. ແມ່ນ ເຮືອນຊານກະຍາກຈົນ ທຸກຍາກ ຢ້ານເຂົາຕິອັນນີ້ແຫຼະ. ແມ່ນ ອັນນີ້ແຫຼະ ຕອນທີ່ອັນຄົບຫາກັນ ຕອນເປີດໂຕອະ ເຮົາຢາກໃຫ້ ຝ່າຍຊາຍນີ້ຫັ້ນ ໄປເຮືອນ ໄປເຫັນເຮືອນຊານ. ແມ່ນ. ຮັບໄດ້ບໍ່? ທີ່ອ້າຍເວົ້າ ຢາກໃຫ້ເຂົາໄປຄຸຍຢູ່ເຮືອນນີ້ນະ. ຢາກໃຫ້ເພິ່ນໄປເບິ່ງເຮືອນເບິ່ງຊານຫັ້ນນະ ວ່າເພິ່ນຊິຮັບໄດ້ບໍ່ ອີ່ຫຼີບໍ່ ອີ່ຫຼີບໍ່. ບໍ່ແມ່ນວ່າຮັກຕອນອອກສື່ໃດ. ແມ່ນ. ຢາກໃຫ້ໄປເບິ່ງເຮືອນເບິ່ງຊານ. ບໍ່ແມ່ນວ່າ ຜູ້ລາງຄົນເຂົາເວົ້າວ່າ ເອົ້າ ເປັນນຳເອົາຄ່າດອງຫຼາຍຈັ່ງຊີ້ນະ. ບໍ່ກ່ຽວ ບໍ່ກ່ຽວ. ມັນກໍຍັງບໍ່ໄດ້ເວົ້າເລື່ອງຄ່າດອງເນາະ. ຕັດໄປເລີຍ ອັນນີ້ບໍ່ກ່ຽວດອກ. ຕັດອອກ ເພາະວ່າ ຢາກໄປໃຫ້ ໄປຄຸຍຜູ້ສາວ ໄປນອນເຮືອນຜູ້ສາວຈັກຄືນ ໄປນອນຄຸຍນີ້ນະ. ວ່າແນວນັ້ນແນວນີ້ ວ່າແມ້ແຕ່ອ້າຍນີ້ກໍຍັງບໍ່ໄດ້ເຄີຍນອນຫັ້ນນະ. ກໍຢາກນອນຢູ່ມື້ທີ່ຝົນຕົກແບບນີ້ ນ້ຳຮົ່ວໃສ່ເຮືອນ ແນວນັ້ນແນວນີ້ ໝ່ອງນັ້ນໝ່ອງນີ້ນະຄັບຜົມ. ອ້າຍກໍຢາກເຫັນນະຄັບຜົມ ຢາກໃຫ້ຜູ້ບ່າວນະໄປເຫັນ. ຢາກເພິ່ນຊິມາແກ້ໄຂແນວໃດ ຫຼືວ່າເພິ່ນຊິໜີຖີບ. ແມ່ນ ຢາກໃຫ້ເຫັນແບບນັ້ນແຫຼະ. ແມ່ນບໍ່? ແມ່ນ. ມາເຫັນລົດໜີຖີບ ໂອ້ຍ ກູບໍ່ມາລະ ສາວອັນນີ້ນະຂີ້ຮ້າຍ ແລ້ວກະເຮືອນຊານກໍບໍ່ເປັນຕາຢູ່ ແບບນີ້ນະ. ຖ້າຄົນຊິມັກເຈົ້າໂນດໃດກໍຢູ່ ມັກຊິມາສ້ອມແປງ ມາພັດທະນາໃຫ້ ນີ້ຄືຄົນມັກເຈົ້າ. ແມ່ນ. ໃຫ້ຈື່ໄວ້ ຖ້າຄົນແບບຕິພຸ້ນຕິພີ້ ແລ້ວບໍ່ສົນໃຈນະ ສະແດງວ່າເຂົາຢາກຖິ້ມ. ໄປແຕ່ເຫິງ ເຂົາແບບບໍ່ໄຫວແລ້ວຫັ້ນນະ. ຖ້າຄົນທີ່ມັກກໍບໍ່ເປັນແນວໃດ ເຂົາກໍ ໃຫ້ຈຳໄວ້ ເຂົາກໍຢູ່ນຳ. ແມ່ນ. ແລ້ວກໍບໍ່ຕິ ບໍ່ວ່າຫຍັງ. ນັ້ນແຫຼະຄົນທີ່ແພງເຈົ້ານະ. ເລື່ອງຄ່າດົງຄ່າດອງນີ້ມັນບໍ່ໃຊ່ບັນຫາດອກ. ຄົນເຮົາຖ້າມັກກັນ ຄ່າດອງບໍ່ມີກໍມີ ກໍມາຕໍ່ເອົາແຫຼະເນາະ. ຢູ່ນຳກັນໄດ້ກໍມີ. ແມ່ນບໍ່? ແຕ່ຄວາມເປັນຈິງນະ ເຮົາເປັນແມ່ຍິງເຮົາກໍຢາກໄດ້ຄ່າດອງ ແມ່ນບໍ່? ແຕ່ເຮັດແນວໃດ ເຮົາມັກກັບຜູ້ຊາຍຄົນນີ້ແລ້ວ ເຂົາບໍ່ມີເດຊະ ເຂົາມີສ່ຳໃດ ແມ່ນບໍ່ ພີ່ນ້ອງ? ແມ່ນ ຄ່ານ້ຳນົມພໍ່ແມ່ ຄ່າພໍ່ແມ່ລ້ຽງ ດູເຮົາມາ. ຢ່າງນ້ອຍໆ ໄດ້ຈັກເລັກຈັກນ້ອຍ ເຂົາກໍດີໃຈໄດ້ ໄດ້ໜ້າໄດ້ຕານຳໝູ່ບ້ານ. ອັນນີ້ນະ ແມ່ນ. ບາງທີເຂົາບໍ່ເອົາ ຈັດງານເອົາໜ້າເອົາຕາກໍມີໄດ໋. ແມ່ນ. ອີ່ຫຼີໄດ໋ນ້ອງເອີຍ. ແມ່ນ ລາງເທື່ອຄ່າດົງຄ່າດອງກໍແບບ ອັນ ບໍ່ແມ່ນ ຜູກແຂນນ້ອຍ ບໍ່ແມ່ນ ອັນນີ້ບໍ່ແມ່ນວ່າແຕ່ຢູ່ລາວ ຢູ່ໄທກໍມີເດ້. ຄ່າດອງແບບ ອັນ ເຊົ່າເອົາກໍມີ. ເຊົ່າເອົາກໍມີ ເອົາໜ້າເອົາຕາສັງຄົມເນາະ. ແມ່ນ ມັນມີບາງບ້ານບາງສັງຄົມນະ ບ້ານເຮົານີ້ ແບບເຊົ່າຂັນໝາກ ພີ່ນ້ອງເຄີຍເຫັນບໍ່? ໄປແຕ່ງລູກ ໄປແຕ່ງຜູ້ສາວ ອັນນີ້ເຮົາກໍຍັງບໍ່ໄດ້ເອີ່ຍນາມເພິ່ນເນາະ. ເຄີຍມີຄືກັນ ລູກຫຼານນີ້ແຫຼະ ໄປແຕ່ງເອົາເມຍເດັກນ້ອຍເອົາກັນ ຄ່າດອງນີ້ຫັ້ນ 4-5 ໝື່ນ ແຕ່ເຮົາໄປເວົ້າເອົາວ່າແສນສອງແສນ. ເວົ້າແບບເອົາໜ້າຈັກໜ້ອຍຫັ້ນນະ. ເວົ້າເອົາໜ້າກໍມີນະຄັບຜົມ. ແມ່ນ ເອົາໜ້າໃຫ້ກຽດແມ່ຍິງ. ຄືນ້ອງຝົນເດ້ ຄ່າດອງເທົ່າໃດນີ້? ຮະ? ເອີຍ ຝົນຄ່າດອງເທົ່າໃດ? ຄົນງາມແບບນີ້ນະ. ຄ່າດອງແມ່ເພິ່ນ ດຽວຊິເປີດເຜີຍເດີ ຄລິບໜ້າເດີທ່ານຜູ້ຊົມ. ຢາກຮູ້ຄ່າດອງນ້ອງຝົນນີ້ ເປີດເຜີຍຄລິບໜ້າ ຊິເປີດປະຫວັດອັນນີ້ນະ ບໍ່ແມ່ນເປີດໃຈ ເປີດປະຫວັດ. ມີໃຜຢາກຮູ້ປະຫວັດ? ລໍເບິ່ງ ລໍເບິ່ງນະຄັບຜົມ. ຊ່ອງນ້ອງຝົນນີ້ແຫຼະ ຕ້ອງເປີດເຜີຍກ່ຽວກັບນ້ອງຝົນ. ແມ່ນ ມີຊ່ອງເປັນຂອງເຈົ້າຂອງ ແລ້ວກໍຕ້ອງໄດ້ເປີດ. ແມ່ນ ເປີດປະຫວັດ ຄົນງາມໆແບບນີ້ຄ່າດອງເທົ່າໃດນະຄັບຜົມ? ກໍບໍ່ໄດ້ງາມ ແຕ່ ໂອ້ ບ່າວເດດຈະເວົ້າງາມ ບ່າວເດດນະ. ກໍມັນກໍຢູ່ທີ່ບາງຄົນ ບາງຄົນ ສອງຄົນນີ້ ໄອ້ບ່າວເດດເວົ້າງາມ ໃຜຊິເວົ້າຂີ້ຮ້າຍກໍຢ່າ. ໄມ່ ບາງຄົນກໍອັນຂີ້ຮ້າຍຄ່າດອງແພງກໍມີ. ແມ່ນ ບາງຄົນງາມຄ່າດອງບໍ່ ເຫັນບໍ່ ແພງກໍມີ ເມຍຝຣັ່ງ ຄົນໄທ ອັນບາງຄົນນະເວົ້າຂີ້ຮ້າຍ ຂີ້ຮ້າຍ ແຕ່ບ່າວເດດເວົ້າງາມ ຄືຜິວນ້ອງແພແບບນີ້ນະ. ເຮົາກໍອີງໄປຕາມຖານະ ສີແທນແບບນີ້ນະ ອີງໄປຕາມຖານະ. ຄົນໄທພັດບໍ່ເອົາ ແຕ່ຄົນຕ່າງຊາດເຂົາວ່າມັກ ເຂົາທຸ່ມໃສ່ລ້ານໜຶ່ງພຸ້ນໃດ໋. ແມ່ນ. ແລ້ວແຕ່ ເອົ້າ ພີ່ນ້ອງ ຄົນໃນໂລກນີ້ບໍ່ໄດ້ມີສະເພາະໃນປະເທດໄທ ຫຼືວ່າລາວ ອາດຊິແບບຝຣັ່ງມອງເຫັນງາມ ຫຼືວ່າອາເມລິກາ ຢູໂຣບ ຫຼືວ່າທາງຫວຽດນາມ ທາງຈີນເດ້ຊະ ຫາເຂົາວ່າ ໂອ້ ງາມ ແຕ່ໃນສາຍຕາບາງຄົນເຂົາວ່າບໍ່ງາມ. ເຮົາກໍບໍ່ວ່າກັນເນາະ ແຕ່ເຮົານີ້ໃຈເຮົາງາມ. ຄືຮອຍສັກລາຍແບບນີ້ແຫຼະ ບາງຄົນ ໂອ້ ຜູ້ຍິງສັກລາຍໄມ່ງາມໄມ່ສວຍ ຫຼືວ່າຂີ້ດື້ແບບນີ້ ບ່າວເດດມອງທຳມະດາ. ຫຼືວ່າພີ່ນ້ອງຄິດແນວໃດ? ມັນບໍ່ໄດ້ກ່ຽວກັບການສັກລາຍນະຄັບ. ອັນນີ້ຕອບບາງຄອມເມັນອັນນີ້ນະ. ບໍ່ໄດ້ມາແກ້ໂຕແກ້ຫຍັງໃນໃຈເຮົານີ້ນະ. ເຮົາບໍ່ໄດ້ແມ່ນເປັນຄົນຊົ່ວຫຼາຍ ເຮົາກໍເຮັດວຽກເຮັດງານ ໄຖນອກໄຖນາ ດຳໄຮ່ດຳນາ ຄືບ້ານຄືເມືອງເຂົາຢູ່. ເຮົາບໍ່ໄດ້ໄປປຸ້ນຈີ້ຊິງຂ້າຜູ້ໃດ ອັນນັ້ນເຂົາຮຽກວ່າຊົ່ວ. ບໍ່ໄດ້ໄປຕີໄປຂ້າໃຜເນາະ. ເອົາເວົ້າໃຫ້ກັນຟັງ ຄຸຍນົວຫົວມ່ວນນະພີ່ນ້ອງ. ແມ່ນ ເວົ້າເຖິງປະເພນີ ພີ່ນ້ອງຢູ່ຈັງຫວັດໃດ ຄອມເມັນມາເດີ ສອງນ້ອງຝົນນີ້ນະຄັບຜົມ ສະໜັບສະໜູນເຊຍເພິ່ນເດີ. ປະເພນີງານດອງຝັ່ງໄທຝັ່ງລາວເນາະ. ເລື່ອງຄ່າດົງຄ່າດອງກະ ຄົນໄທກະ ເພິ່ນເວົ້າມາວ່າ ແຕ່ງກັນແສນສອງແສນນີ້ ໂອ້ ໄປເອົາຄົນລາຊະການດີກວ່າ ໄປເອົາຄູດີກວ່າ ຈັ່ງຊີ້ນະ. ແລ້ວແຕ່ເພິ່ນ ກໍບໍ່ວ່າກັນ. ແມ່ນ ກະແລ້ວແຕ່ເພິ່ນ ມັນກະອີງໄປຕາມຄວາມເໝາະສົມ. ບາງຊົນເຜົ່າ ບາງຊົນເຜົ່າກະແບບວ່າແພງ ບາງຊົນເຜົ່າກະບໍ່ແພງ ດັບໝື່ນ ດັບມັນ 5 ລ້ານກໍຍັງມີ ເຂົາແຕ່ງກັນໄດ້. ບາງຄົນແບບຜູ້ມີນະ ເຂົາກໍຈັດໃຫຍ່ແດ່ຫັ້ນນະ ຢູ່ລາວໂດຍສະເພາະ ຢູ່ລາວໂດຍສະເພາະ. ແບບອັນເຜົ່າລາວເນາະ. ແມ່ນ. ເພາະວ່າຢູ່ໃສ ອັນທີ່ກາຍມານີ້ ໂດຍສະເພາະເດືອນນີ້ ເດືອນນີ້ທີ່ກາຍມານີ້ເນາະ ເວົ້າໃຫ້ຟັງເນາະ. ກາຍມານີ້ເຂົາເຈົ້າຈັດງານນີ້ຕ້ອງມີສາກ ໂອ້ ຫຼູ ຕ້ອງມີ ກະ ເຊົ່າຈັດງານນີ້ແພງບໍ່? ງາມກວ່າຢູ່ໄທກໍມີ. ອັນເພິ່ນເຊົ່າສາກຈັດງານນີ້ລາຄາເທົ່າໃດ? ມີເຕັນມີຫຍັງຫາ ໄປຖາມເບິ່ງ. ເອົາມາບອກ. ກະຊິມີສາກດອກໄມ້ ຮູບເນາະ ແລ້ວກະໃສ່ຊຸດໃສ່ຫຍັງ. ຖ້າວ່າສະເພາະແຕ່ເຕັນກັບໂຕະນີ້ປະມານນັ້ນ ລ້ານຫ້າ ຖ້າໃຫຍ່ໃດ໋ ຖ້າບໍ່ໃຫຍ່ ຖ້າແບບວ່າຕາມໃຈເຮົາຫັ້ນນະ ບ້ານເຮົາ. ບ້ານນອກບໍ? ເຕັນໂຕະ ແມ່ນ ບ້ານນອກ ເຕັນໂຕະ. ອັນນັ້ນເດ້ສະ ອັນສາກເສີກເດ້ສະ? ເຊົ່າອີກຕ່າງຫາກ. ບາງທີກໍຜູ້ບໍ່ມີກໍໜ້ອຍຄົນທີ່ໄດ້ເຊົ່າຫັ້ນນະ. ຄືບ່າວຕອມເມື່ອວານນີ້ເວົ້ານະ ສອງບ່າວເດດ ບ່າວຕອມກັບສາວຈ້ອຍ ເພິ່ນບໍ່ໄດ້ຈັດງານໃຫຍ່ເດ້ຫະ ເພິ່ນກໍຊ່ອຍກັນໝົດ. ຜູ້ບາງຄົນກໍເອົາຕິບເຂົ້ານະ ເພິ່ນເອົາມາຊ່ອຍກັນບາງເທື່ອ ຄົນຫຼາຍຊີ້ໃດ໋. ຂະໜາດບໍ່ໄດ້ຈັດງານໃຫຍ່ ລາວກໍເວົ້າວ່າຄົນເຕັມເຮືອນ ມາກິນມາຫຍັງເນາະ ຕາມແຖບຕາມບ້ານນອກ. ແຕ່ວ່າບ້ານໃນເມືອງນີ້ ຄືສົມມຸດວ່າຢູ່ແຂວງ ຢູ່ຕຳບົນ ຢູ່ຈັງຫວັດຈັ່ງຊີ້ນະ ແບບໃສ່ຊອງໃດ໋ ຕ້ອງມີຊອງ ແລ້ວກະໃສ່ຊຸດ ແລ້ວກະເຊີນກັນຢ່າງດີ ແບບກິນເບຍເປັນໂຕະລະຫຼັງລະຫຼັງ ໂຕະນີ້ກະແບບເໝືອນໂຕະຈີນ. ເຕັນໜຶ່ງລະ 300,000 ແຫຼະ ໂຕະລະໂຕະ ຊຸດ 20 ພັນ. ຊຸດ 20 ເຕັນໜຶ່ງລະເຕັນເຊົ່າເນາະ ເຕັນໜຶ່ງລະ 300,000 ເພິ່ນເວົ້າທາງບ້ານນ້ອງທິບເດີນີ້ເດີ. ຖ້າເປັນໂຕະແຫຼະ ໂຕະລະເທົ່າໃດລະ? ໂຕະລະ ຊຸດໜຶ່ງລະ 20 ຊຸດໜຶ່ງລະ 20 ພັນ 20 ໂຕະ 20 ໂຕະ. ສາກເດ້ ສາກເດ້ ສາກແຕ່ງງານນະ ສາກດອກໄມ້ໝູ່ຫະ ສາກດອກໄມ້. ຖາມມານຸ ພວກສາກດອກໄມ້ເດ້. ເພິ່ນຊິຖາມມາແມ່ນ້ອງທິບ ມັນເປັນການ ມັນເປັນເຊົ່າເນາະ. ເພາະວ່າມັນໄດ້ເຊົ່າເອົາແຖວ ບາງເຂດບາງພື້ນທີ່ ຢູ່ທາງໄທພັດຄືບ້ານເຮົາເນາະ ປຽບທຽບຄືຢູ່ບ້ານເຮົາ ໄອ້ພວກໂຕະ ພວກໂຕະເຕັນນີ້ເອົາຂອງໝູ່ບ້ານໃດ໋ ໄມ່ ເປັນເອົາຂອງໝູ່ບ້ານ. ລວມໝົດງານນັ້ນ ອັນ ປະມານ 15 ລ້ານ ລວມໝົດງານເພິ່ນເວົ້າ 15 ລ້ານ ເໝົາເລີຍ ເໝົາເລີຍ ຄືທັງເຕັນທັງໂຕະ ສະເພາະອັນນີ້ໄດ໋ ແລ້ວກະສາກດອກໄມ້ເພິ່ນມານຳກັນເລີຍ 22,000 22,000 ຖ້າຜູ້ຈັດໃຫຍ່ເດ້. ບໍ່ໄດ້ລວມເບຍ ບໍ່ໄດ້ລວມອາຫານ. ເຫຼົ້າເບຍຈັກລັງ ຖາມເນາະ. ເຫຼົ້າເບຍນີ້ກະຂຶ້ນ ເຫຼົ້າເບຍຂຶ້ນຕາມແບບ ຂຶ້ນຕາມ ແບບອັນເຮົາເຮັດຊອງ ສົມມຸດວ່າຜູ້ໃດເຮັດຊອງຫັ້ນນະ ເຂົາກໍເບິ່ງເອົາ. ແມ່ນ. ສ່ວນຫຼາຍກໍບໍ່ໄດ້ພໍດອກເບຍ ເຂົາຕ້ອງເອົາມາເພີ່ມ ມາເພີ່ມ ມາເພີ່ມ. ແມ່ນ. ປົກກະຕິເຂົາຕ້ອງເອົາມາກ່ອນ ສົມມຸດວ່າເຂົາ ຢູ່ທາງລາວນີ້ເຂົາຄ້າຍໆມັນເນັ້ນເບຍເດ້. ແມ່ນ. ມັນເປັນແຄ່ ມັນເປັນປະເພນີ. ຄືນ້ອງອົນ ນ້ອງອົນແຕ່ງງານອ້າຍເພິ່ນນະ ເພິ່ນເວົ້າ ເຂົາຄຸຍເລື່ອງ ເພິ່ນເວົ້າ ຮະ ເບຍ 200 ເບຍແສນ 150,000 ລັງ 150,000 ຈັກລັງ ຈັກຮ້ອຍລັງ. ໂອ້ຍ ເຊົາໆ ຢ່າຖາມ ຢ່າຖາມ ເອົາຕາມທີ່ຮູ້ນີ້ແຫຼະ ມັນຂາດຈັ່ງເຫິງ. ເນາະ ຕັດອອກເລີຍ. ຊິເວົ້າເລື່ອງຂອງນ້ອງອົນ ເພິ່ນຄ່າດອງຂອງອ້າຍເພິ່ນນະ ເພິ່ນໄປເວົ້າກັນແລ້ວ ຄ່າດອງເທົ່າໃດ ເຫຼົ້າເບຍອ້າຍເທົ່າໃດ ຕົກລົງຮອດເຫຼົ້າເບຍ ຕົກລົງຮອດເຫຼົ້າຮອດເບຍ. ຝ່າຍຊາຍນີ້ຈະເອົາຈັກລັງ ຝ່າຍຍິງເອົາຈັກລັງ ອັນນີ້ເວົ້າໃຫ້ຟັງ ທີ່ແມ່ນ້ອງອົນເວົ້າໃຫ້ຟັງ. ບາງສ່ວນເຜົ່າເນາະ ອັນນີ້ເຜົ່າໄທກວນຂອງນ້ອງອົນ ເພິ່ນຊິອັນໄປເວົ້າເລື່ອງຄ່າດົງຄ່າດອງກັນ ແລ້ວກະເວົ້າເລື່ອງເຫຼົ້າເລື່ອງເບຍວ່າ ອັນຝ່າຍຊາຍຊິເອົາຈັກລັງເບຍ ຝ່າຍເຈົ້າສາວເອົາຈັກລັງໝູ ຫຼື ຫຼືຫຍັງ ກໍຈັກໂຕ ຈັກໂຕ ເຂົາຄຸຍກັນເອົາ. ຄ່າດອງປະມານເທົ່າໃດ 100 ລ້ານບໍ? ປະມານນີ້ແຫຼະ ປະມານນີ້ແຫຼະ 100 200 ລ້ານພີ່ນ້ອງ. ຄ່າດອງກໍ 100 200 ລ້ານ ແລ້ວແຕ່. ມັນກໍປະມານແສນສອງແສນ. ຖ້າບໍ່ຢາກແພງຫຼາຍກໍເອົາຜູ້ຊາຍນະໄປໃຊ້ງານສາກ່ອນ. ມີໄດ໋ ມີ ກັບອັນອ້າຍນີ້ແຫຼະ. ຄ່າດອງເຫຼືອປະມານ ກໍຊິລົດລົງ 50 ບໍ? ລົດລົງ ລົດລົງໃຫ້ ລົດລົງ ແບບວ່າຍັງບໍ່ໄດ້ແຕ່ງງານ ແຕ່ວ່າເອົາລູກຊາຍ ເອົາຄືອ້າຍນ້ອງອົນເນາະ ເອົາໄປຢູ່ເຮືອນເຈົ້າສາວສາກ່ອນ ຍັງບໍ່ໄດ້ແຕ່ງກັນ ແຕ່ວ່າເອົາໄປເຮືອນເຈົ້າສາວ ກໍຄືວ່າເອົາໄປເຮັດວຽກ. ທີ່ຈິງຫັ້ນ ຖ້າຜູ້ບ່າວມາຄຸຍ ໄປຄຸຍເລື່ອງແບບນີ້ກໍໄດ້ໄດ໋ ໃຫ້ຜູ້ຊາຍມາເຮັດວຽກເຮັດງານ. ໄດ້ ແມ່ນ ເນາະ ໄດ້ ລາວກໍເວົ້າໄດ້. ໄດ້ ແຕ່ກະ ອັນທາງຝ່າຍຊາຍນະ ເຂົາຊິມາບໍ່ລະ? ນັ້ນແຫຼະ ບອກໄວ້ເນາະ. ແມ່ນ ບອກຜູ້ບ່າວໄວ້ ບອກໄວ້ ກໍໄປຖາມໄປຄຸຍກັນ ບໍ່ແມ່ນວ່າເຮົາ ເລື່ອງຄ່າດອງມັນຊິຕົກລົງກັນງ່າຍໆ ເວົ້າຄົນດຽວກໍບໍ່ໄດ້ ຄືແມ່ສາວແພເວົ້າຄົນດຽວກໍບໍ່ໄດ້ ຄັນເວົ້າເລື່ອງຄ່າດອງ ມັນກໍຕ້ອງມີພີ່ນ້ອງ ມີພໍ່ເຖົ້າ ພໍ່ເຖົ້າແມ່ເຖົ້າ ມາຄຸຍກັນໄດ໋. ຖ້າຜູ້ບ່າວຄົນໃດຢ້ານ ກໍບໍ່ເປັນຫຍັງເນາະ ຢ້ານທີ່ຊິມາຄຸຍ ມັນບໍ່ມີດອກ ຄົນຢາກໄດ້ເມຍມັນບໍ່ຢ້ານດອກ. ແມ່ນ ພີ່ນ້ອງ ອັນນີ້ນະເວົ້າຄວາມຊື່ເລີຍ. ແມ່ນ ບ່າວເດດຊິບຸກດ່ຽວເລີຍ ບ່າວເດດມັກຜູ້ໃດລັອກຄໍຫອມແກ້ມເລີຍ ໄປຂໍເລີຍ ເນາະ 200 ລ້ານກໍບໍ່ຢ້ານ ບ່າວເດດນະ. ນັ້ນແຫຼະ ອັນນີ້ພູດເຖິງເລື່ອງຄ່າດອງເນາະ. ເອົ້າ ຄຸຍນ້ອງ ກະມື້ນີ້ກະຍັງຢູ່ລາວຢູ່ເດີພີ່ນ້ອງເດີ. ມາຮອດບ້ານນ້ອງທິບແລ້ວໄດ໋ຕອນນີ້ນະ. ຢູ່ບ້ານນ້ອງທິບ. ເບື້ອງຫຼັງສາກໃນເຮືອນນ້ອງທິບໄດ໋ພີ່ນ້ອງເອີຍ. ຊິໄປອັນບຸນບັ້ງໄຟ. ຊິມາບຸນບັ້ງໄຟ ຖ້າເບິ່ງໃນຊ່ອງບ່າວເດດອີກຕອນເຊົ້າ. ບຸນບັ້ງໄຟນະ ໄປເບິ່ງຊ່ອງບ່າວເດດເດີ. ຊ່ອງນ້ອງຝົນກະຊິມີແບບ ນີ້ແຫຼະ ຄຸຍກັນ ຄຸຍກັນແດ່ ຖາມສຸກຖາມດິບກັນແດ່ ຕອບຄຳຄອມເມັນ FC ແດ່ ຫຼືວ່າຈະຖ່າຍເລື່ອງລາວຊີວິດຄວາມລັກຂອງ ລອງຄອມເມັນມາ ຂອງໜຸ່ມໄທທີ່ເພິ່ນ ລອງຄອມເມັນມາ ຢາກໃຫ້ຖ່າຍຫຍັງ FC ຢາກໃຫ້ຖ່າຍແບບໃດກະຄອມເມັນມາໄດ້ເດີ ຢາກໃຫ້ເຮັດແບບໃດ ຫຼືວ່າເຮັດຢູ່ເຮັດກິນ ໄປຫາກັບເຂົ້າມາເຮັດກິນກະ ນີ້ແຫຼະສະໄຕນ້ອງຝົນ. ແມ່ນ ສະໄຕແມ່ຍ່າແມ່ຍິງເນາະ. ແມ່ນ ຖ້າເລື່ອງເຮັດກັບເຂົ້ານ້ອງຝົນເຮັດໄດ້ ແບບ ເລື່ອງຄົວ ເລື່ອງຄົວ ເລື່ອງຫາຢູ່ຫາກິນນີ້ນ້ອງຝົນໄດ້ຢູ່. ກໍຊິມີນ້ອງແພນີ້ແຫຼະ ທີ່ຊິຢູ່ເປັນລູກມື ເປັນຄູ່ຫູ ເປັນລູກມື ໄປກິນໄປທ່ຽວ ນ້ອງຮັກ ນ້ອງແພງ. ຊິໄປກິນໄປທ່ຽວຢູ່ໃສກະລໍຕິດຕາມຊົມເນາະ. ຫຼືວ່າຊິມີຜູ້ບ່າວມາຈີບ ຢາກມາສະເວຫາກະ ກໍມາໄດ້ເນາະ. ນ້ອງແພກໍເປີດ ມາໄດ້ ເປີດ ຍິນດີຕ້ອນຮັບ ຍັງເປີດຢູ່ ຍິນດີຕ້ອນຮັບທຸກຄົນນັ້ນແຫຼະ. ເຮົາກໍບໍ່ໄດ້ ຄອມເມັນໜຶ່ງ ມີຄອມເມັນໜຶ່ງວ່າ ຍິນດີຕ້ອນຮັບຜູ້ບ່າວໃຫ້ມາສະເໜີຄວາມລັກ. ແມ່ນ ແຕ່ເພິ່ນຕໍ່ໄປບໍ່ໃຫ້ບອກເປີເຊັນ ວ່າມັກຜູ້ນັ້ນຜູ້ນີ້. ຍິນດີເປີດຮັບກໍພໍເນາະ. ມີຄົນເພິ່ນແນະນຳໃຫ້ບອກວ່າໃຫ້ຕ້ອນຮັບທຸກຄົນໄດ້ ແຕ່ວ່າຫ້າມໃຫ້ເປີເຊັນຄົນ. ໃຫ້ຜູ້ຊາຍສະແດງຄວາມຮັກຕໍ່ເຮົາ ໃຫ້ຜູ້ຊາຍສະແດງຄວາມຮັກຕໍ່ເຮົາວ່າເຂົາຮັກເຮົາ ໃຫ້ເຮົາແບບໃດ ແລ້ວເຮົາກໍຈັ່ງມີໃຈໃຫ້ ບໍ່ໄດ້ບອກວ່າໃຫ້ເລືອກໃຜ. ຂໍພິຈາລະນາແຕ່ລະຄົນກ່ອນເດີ ແບບນີ້ພໍ. ຍັງບໍ່ເລືອກໃຜ ຍັງບໍ່ເລືອກໃຜຈ້າ. ຂໍປະທານອະໄພໃນການເລືອກ. ຂໍປະທານອະໄພເດີໃນການເລືອກ ກໍຂໍໂທດ ຂໍອັນ ທີ່ບໍ່ຖືກໃຈ ທີ່ບໍ່ຖືກໃຈ FC ບາງຄົນ ບາງຄົນ ແຕ່ສ່ວນມາກຄົນເຂົ້າໃຈກັນ. ຄືເອົາປຸບເອົາປັບກໍຄືເວົ້າຫັ້ນແຫຼະ ຂີ້ເຫຼົ້າ ຂີ້ເມົານີ້ບໍ່ເອົາ. ແມ່ນ ທາດແທ້ຂອງຄົນມັນບໍ່ໄດ້ເຫັນກັນແບບງ່າຍໆເດ້. ແມ່ນ ບາງຄົນດີມາ ແຕ່ວ່າທາດແທ້ຫຼັງໆມາພັດເປັນຄົນໃຈຫາຍໃຈຮ້ອນ ອັນນີ້ມັນກະເປັນຄົນແບບມັກກິນມັກທ່ຽວມັກເມົາຈັ່ງຊີ້ ເຮົາກະຮັບບໍ່ໄດ້ເນາະ. ຕີເຊົ້າຕີແລງມັກບໍ່? ຕີເຊົ້າຕີແລງ ບໍ່ມັກ ບໍ່ມີໃຜມັກດອກ ຕີເຊົ້າຕີແລງ. ເຊົ້າສອງແລງສອງມັກບໍ່? ຕີເຊົ້າຕີແລງນະບໍ່ມັກ. ນ້ອງຝົນມັກຢູ່ບໍ່ ເຊົ້າສອງແລງສອງ? ມັກ. ຕາຍ ເວົ້າຫຍອກກັນເດີພີ່ນ້ອງເດີ. ຖາມວ່າຄຸນນະຈະໄຫວໄໝ ແຄ່ນັ້ນແຫຼະ. ຝ່າຍຊາຍ ຝ່າຍຍິງນະຮັບໄດ້ໝົດ. ເອີຍ ຢ້ານລະ ຢ້ານລະ ເວົ້າດີ. ເຮົາໃຫ້ໄດ້ໝົດຄວາມຮັກ ຖ້າ ຄວາມຮັກ ຖ້າເປັນຜົວເຮົາເນາະ ຄົນທີ່ເຮົາມັກນະ ເຮົາໃຫ້ໄດ້ໝົດ. ມັນເປັນຄື ມັນຄວາມສຸກນະ ເຮົາໃຫ້ໄດ້ໝົດ ແຕ່ ຄົນທີ່ເຮົາຮັກ ແຕ່ເຮົາບໍ່ຕ້ອງການກໍຄືຄວາມທີ່ແບບບໍ່ສຸກຫັ້ນແຫຼະ ແບບໄປລັກຫຼິ້ນລັກກິນ ແບບກິນເຫຼົ້າເມົາຢາ ຕິດສັງຄົມກໍຕິດເກີນໄປ ແບບໄປບໍ່ມາເຮືອນບໍ່ມາຊານ ດຽວເດີ ໄປຫາໝູ່ກ່ອນເດີ ບໍ ແມ່ນ ບໍ່ມັກອັນນະ ເວົ້າແນວໃດ ແບບຄືແບບວ່າ ເຮົາບໍ່ມັກ ຄືແບບວ່າ ແບບຕິດໝູ່ ຕິດຫຼິ້ນ ຕິດແບບກິນເຫຼົ້າກິນເບຍ ກໍກິນນີ້ກິນໄດ້ຢູ່ ກິນໄປເປັນບາງເວລາຫັ້ນນະ ບໍ່ແມ່ນວ່າ ຕິດຂອງເຮົາໃຄເດ້ເນາະ ຕິດຂອງ ຕິດເຫຼົ້າໃຄຢູ່ເດ້ ໄປຕິດຂອງນີ້ມັນຍາກໆຢູ່ ກໍຕິດເຮົາໃຄແດ່ ຢູ່ເຮືອນຢູ່ຊານ ອັນນີ້ແມ່ນບໍ່ FC ຖ້າຕິດເຫຼົ້າຕິດເບຍນີ້ດຶງມາໄດ້ເດ້ເນາະ ແຕ່ຖ້າໄປຕິດແນວອື່ນນີ້ມັນດຶງມາບໍ່ໄດ້ເດ້ເນາະ ຕິດໝູ່ຕິດ ແມ່ນ ໝູ່ໄດ້ ໝູ່ກໍດຶງມາໄດ້ ອັນນັ້ນ ແຕ່ຖ້າຕິດຜູ້ຍິງນີ້ນະ ມັນດຶງມາບໍ່ໄດ້ເດ້ ດຶງມາກໍຍາກ ໄດ້ແຕ່ປ່ອຍ ປ່ອຍໄປເລີຍ ແມ່ຍິງຄົນໃດກໍບໍ່ຢາກຖືກດອກເນາະ ຖ້າໄດ້ຜົວດີກໍຍົກຍໍ ຖ້າໄດ້ຜົວບໍ່ດີ ຜົວຊົ່ວ ຜົວຫຍັງກໍຖິ້ມໄປໄກໆ ມື້ນີ້ບຸນບັ້ງໄຟເດີພີ່ນ້ອງນະ ໃຜຢາກເບິ່ງກໍໄປເບິ່ງທີ່ຊ່ອງບ່າວເດດໄດ້ ມື້ນີ້ເພິ່ນຊິຖ່າຍທຳເລື່ອງບຸນບັ້ງໄຟ ເລີ່ມເລີຍໄດ໋ນີ້ນະ ເລີ່ມເລີຍໄດ໋ ໄດ້ຍິນແຕ່ສຽງເພງ ກຳລັງຊິຈູດເລີຍໄດ໋ນະ ແຕ່ຕິດຕາມ ກະຄລິບນ້ອງຝົນກະຂອບອົກຂອບໃຈເດີທີ່ລົງໄປແລ້ວ ຜູ້ຕິດຕາມກະຍັງນ້ອຍ ເວລາກະຍັງບໍ່ໄດ້ຜ່ານ ຜູ້ໃດຍັງບໍ່ຕິດຕາມ ຕອນເບິ່ງ ຄົນໃດທີ່ຍັງບໍ່ຕິດຕາມກະຂໍໃຫ້ຕິດຕາມ ຄົນລະກົດໄລ ຄົນລະກົດແຊ ໃຫ້ກຳລັງໃຈນ້ອງຝົນເດີ ຊິທຳຄລິບ ຫຼືວ່າ ລົງຄລິບໃຫ້ຕະຫຼອດ ຊິເຮັດຄລິບໃຫ້ເບິ່ງຕະຫຼອດ ອາດຊິບໍ່ຖືກໃຈຂອງ FC ທຸກຄົນ ກໍຂໍໂທດຂໍອະໄພຫຼາຍໆ ຄົນໃດທີ່ແບບເພິ່ນມັກ ເພິ່ນຮັກ ເພິ່ນແພງ ກະໃຫ້ກຳລັງໃຈຕະຫຼອດ ກະຂອບຄຸນຫຼາຍໆເດີ. ຂໍຈົບຄລິບພຽງແຄ່ນີ້ເນາະ ຂໍຈົບຄລິບພຽງເທົ່ານີ້ ເອົາໃຫ້ເພິ່ນເປັນກຳລັງໃຈໃຫ້ຄວາມລັກເຈົ້າແດ່. ອັນຝາກ FC ທຸກຄົນ ຝາກເປັນກຳລັງແຮງໃຈໃຫ້ແດ່ເດີ ຜູ້ໃດຮັກແພງ ຜູ້ໃດຮັກແພງກໍມາຫຼິ້ນນຳໄດ້. ຖາມວ່າຕອນນີ້ຢາກໄດ້ແຮງແທ້ບໍ່? ຢາກໄດ້ຄົນຊ່ອຍເຮັດວຽກ. ຖາມວ່າ ກໍຢາກໄດ້ຄົນຊ່ອຍເຮັດວຽກ. ເພາະວ່າຍາມໄຮ່ຍາມນາແລ້ວເດ້ ເດືອນ 6 ແລ້ວ ຊິຕົກກະໄຖໄຮ່ໄຖນາແລ້ວ ບໍ່ມີໃຜ. ແມ່ກໍ ຢາກໄດ້ຢູ່ບໍ່ຄົນໄຖນາ? ຢາກໄດ້ຕົວະເນາະ ຊ່ອຍເນາະ ຢາກໄດ້ຄົນຊ່ອຍ. ແມ່ກໍມີລູກສາວ ກົກລູກສາວດຽວ ເພິ່ນກໍໄດ້ເພິ່ງພາຜູ້ນີ້ແຫຼະ. ເອົາ ສຽງເພງມາລະ ເອົາ ຂໍຈົບຄລິບພຽງແຄ່ນີ້ ຂໍຈົບຄລິບເທົ່ານີ້ເດີ ບາຍບາຍ. ສຸກສະບາຍດີເດີພີ່ນ້ອງເດີ. ຝາກກົດຕິດຕາມຊ່ອງໃໝ່ນ້ອງຝົນພາເລາະພາທ່ຽວດ້ວຍນະຄະ FC ບ່າວເດດນະຄອນພະນົມ.